ຊີວິດຄົນເຮົາມັນບໍ່ໄດ້ສວຍ ບໍ່ໄດ້ຫຼູ, ຄົນເຮົາບໍ່ໄດ້ເກີດມາລວຍ, ຄົນເຮົາບໍ່ໄດ້ເກີດມາຈົນ, ຄົນເຮົາເກີດມາຄົບ 32 ຫຼືຄົນເຮົາເກີດມາບໍ່ຄົບ 32 ກໍແລ້ວແຕ່. ນີ້ແຫຼະເພິ່ນວ່າການເກີດບໍ່ສາມາດເລືອກເກີດໄດ້, ເລືອກທີ່ຈະເປັນໄດ້, ເລືອກທີ່ຈະເປັນຄົນດີໄດ້, ເລືອກທີ່ຈະເປັນຄົນທີ່ສະແຫວງຫາໄດ້, ເລືອກທີ່ຈະເປັນຄົນທີ່ມີຄວາມຮູ້ຄວາມສາມາດ, ມັນກໍຂຶ້ນກັບໂຕເຮົາເອງພີ່ນ້ອງ. ຊີວິດບ້ານເຮົາອາດບໍ່ມີເງິນມີຄຳ, ອາດບໍ່ມີສິ່ງຂອງ ເຂົ້າຂອງເງິນທອງ ຫຼາຍສິ່ງຫຼາຍຢ່າງ, ແຕ່ກໍມີຄວາມສຸກ ກໍຄືຢູ່ບ້ານເຮົາ. ບາງຄົນເກີດມາມີຊັບສົມບັດໃຫ້ພໍ່ແມ່ ມີຊັບສົມບັດໃຫ້, ບາງຄົນເກີດມາພໍ່ແມ່ບໍ່ມີຊັບສົມບັດໃຫ້. ໂຕນີ້ມັນກໍຂຶ້ນກັບບາງຄົນ, ແຕ່ຄົນເຮົາເລືອກທີ່ຈະເຮັດຕາມຄວາມຝັນຂອງຕົວເອງໄດ້, ເລືອກທີ່ຈະເປັນໄດ້, ເລືອກທີ່ຈະເຮັດບາງສິ່ງບາງຢ່າງດ້ວຍແຮງຜັກດັນຂອງເຮົາ. ດັ່ງນັ້ນ ຕ້ອງມີຄວາມອົດທົນ, ມີຄວາມໃຈກ້າ, ມີຄວາມມັກໃນສິ່ງທີ່ເຮັດ. ເຮັດໄປແລ້ວກໍບໍ່ທໍ້ຖອຍ, ເຮັດໄປແລ້ວກໍບໍ່ຍອມແພ້. ຕັ້ງໃຈເຮັດ, ສັກວັນມັນກໍເປັນຂອງເຮົາພີ່ນ້ອງ, ສັກວັນກໍເປັນຂອງເຮົາແນ່ນອນ. ເພິ່ນວ່າ ຄວາມຕັ້ງໃຈເທົ່ານັ້ນທີ່ຈະເຮັດໃຫ້ບັງເກີດຄວາມສຳເລັດ. ຖ້າບໍ່ມີຄວາມຕັ້ງໃຈ ກໍບໍ່ມີຄວາມປະສົບຜົນສຳເລັດໄດ້ ແມ່ນບໍ່ພີ່ນ້ອງ?